ເຄ ສະບາຍດີເນາະ ສຳລັບໃຜທີ່ວ່າຈະນຳໃຊ້ລະບົບຂອງພວກເຮົາ ເປັນລະບົບດູດໄລຟ໌ສົດ ເປັນລະບົບດູດຄອມເມັນໄລຟ໌ສົດເນາະ ເຊິ່ງວ່າທຸກຄົນຕ້ອງເປີດບຣາວເຊີຂຶ້ນມາເນາະ ແລ້ວຄົ້ນຫາຄຳວ່າ cf.laolab.com ເນາະ. ແລ້ວກົດເອັນເຕີໄດ້ເລີຍ. ຫຼັງຈາກເຂົ້າສູ່ລະບົບມາເນາະ ມັນຈະໂຊໜ້າໃຫ້ລັອກອິນຢູ່ນີ້ ເຊິ່ງຄົນທີ່ຈະສາມາດນຳໃຊ້ລະບົບໄດ້ ແນ່ນອນວ່າຕ້ອງມີຢູເຊີກັບລະຫັດຜ່ານເນາະ ເຊິ່ງວ່າຈະໄດ້ຢູເຊີກັບລະຫັດຜ່ານແນວໃດ ໂຕນີ້ ທາງບໍລິສັດຂອງພວກເຮົາເນາະ ຈະເປັນຄົນໃຫ້ຢູເຊີກັບລະຫັດຜ່ານ. ຫຼັງຈາກທີ່ວ່າໄດ້ຢູເຊີກັບລະຫັດຜ່ານແລ້ວ ແມ່ນເຮົາມາກອກຂໍ້ມູນໃສ່ຢູ່ນີ້ເລີຍ. ຕົວຢ່າງຄືວ່າ ຖ້າວ່າເຮົາມີລະຫັດຜ່ານ ຢູເຊີແລ້ວເນາະ ກັບລະຫັດຜ່ານ ເຮົາກະກອກຂໍ້ມູນທີ່ວ່າເຮົາໄດ້ມາແລ້ວເນາະ ແລ້ວເຮົາກົດເຂົ້າສູ່ລະບົບເລີຍ.